ສະບາຍດີ. ມື້ນີ້ເຮົາພາມາເບິ່ງສວນລ້ານຊ້າງເນາະ, ບ່ອນທີ່ເພິ່ນແລ່ນອອກກຳລັງກາຍທຸກມື້ ທຸກມື້ຫັ້ນ ວ່າມັນຄ້າຍໆກັບອັນຢູ່ແຄມຂອງຢູ່ວຽງ, ແຕ່ວ່າຄົນຈະໜ້ອຍກວ່າໜ້ອຍໜຶ່ງ, ແຕ່ວ່າຖືວ່າຫຼາຍແຫຼະຢູ່ນີ້ນະ. ມັນກໍຈະມີຄົນຂາຍຂອງກິນ ຂາຍນ້ຳ ຂາຍເຄື່ອງດື່ມຫຍັງຊີ້ນະ. ແລ້ວທາງພຸ້ນກໍຈະເປັນບ່ອນຂາຍເຄື່ອງຕະຫຼາດ. ແລ້ວຕອນນີ້ເວລາ 4 ໂມງເຄິ່ງ ຄົນຍັງມາບໍ່ຫຼາຍ, ປະມານ 5-6 ໂມງ 6 ໂມງຄົນກໍຈະເລີ່ມມາຫຼາຍຂຶ້ນ ຫຼາຍຂຶ້ນ ເພາະວ່າແຖວນີ້ມັນ ເຂົາເຈົ້າມາແລ່ນຢູ່ບ່ອນຫັ້ນ ອ້ອມນັ້ນ. ແຖວນີ້ເພິ່ນກໍຕົບແຕ່ງຕົ້ນໄມ້ດອກໄມ້ໃຫ້ມັນງາມ. ບ່ອນແລ່ນຖ້າເປັນວົງກົມ ທາງພຸ້ນກໍອ້ອມ ທາງພຸ້ນກໍຂາຍແນວກິນ ເອົາລົດຈອດ. ຂ້າງໃນນີ້ເພິ່ນວ່າມີປາວ່າຊັ້ນ ມີໜອງ ມີສະ. ໂອ້ ມີປາ. ມັນຈະມີປາ ໄປເບິ່ງ. ຕາເວັນກຳລັງຈະຕົກ. ມາຕອນນີ້ຍັງບໍ່ມີຄົນຫຼາຍປານໃດ. ຕອນແລງຄ່ຳໆ ເຂົາຈະມັກມາ ໄວລຸ້ນ ແລ້ວກະພວກເຮັດວຽກຢູ່ຫ້ອງການ ເຂົາເຈົ້າເລີກວຽກ ເຂົາເຈົ້າກໍມາ. ໄປແລ່ນ ໄປແລ່ນໄປ. ປາຫຼາຍຫວາ? ໂອ້ ຫຼາຍ. ໂອ້ ມີແຕ່ປາທອງ. ດຽວເຮົາອອກໄປຊື້ອາຫານປາມາອອຍປາເບິ່ງກ່ອນ. ເຫັນປາຫຼາຍ. ເອົາອາຫານປາຖົງ 2000 ເທົ່າໃດເກາະ? ອັນນີ້ນີ້ 5,000 ຖົງ 2000. ເຮົາເຂົ້າໄປອອຍປາເບິ່ງ. ມາໃນຕອນທີ່ບໍ່ມີຄົນຫຼາຍ, ແຕ່ປົກກະຕິຄົນຈະຫຼາຍ. ແຕ່ຕອນນີ້ເຮົາໄປອອຍປາກ່ອນ, ເຮົາຊື້ອາຫານປາມາແລ້ວ. ແຕ່ວ່າເຫັນຄົນກຳລັງມາລະ. ປາເຫັນບໍ່ ເຫັນບໍ່? ມັນມາຖ້າ. ລ ມາໄປເບິ່ງ. ກຳລັງມາ ກະຫຼາຍຄືກັນ. ແລ່ນມາ ລອຍມາ ລອຍມາ. ອັນນີ້ເປັນຄັ້ງທຳອິດທີ່ມາອ້ອຍປາ ເພາະວ່າບໍ່ຮູ້ວ່າມີປາ ແຕ່ໄດ້ຍິນແຕ່ເຂົາເຈົ້າເວົ້າ ແຕ່ບໍ່ເຄີຍເຂົ້າມາຈັກເທື່ອ. ເບິ່ງປາຕໍ່. ລົງ ຫຼາຍສ່ຳໃດ. ເອົາ ມາ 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 ມາ. ອ້ອຍປາແລ້ວ ແລ້ວເຮົາກະໄປແລ່ນຕໍ່ກ່ອນ ແລ້ວຈັກໜ່ອຍຄ່ອຍເບິ່ງວ່າຄົນຊິມາຫຼາຍບໍ່. ຕອນນີ້ແລ່ນໄດ້ຫ້າຮອບລະ ແຕ່ປົກກະຕິຕອນນີ້ນີ້ຄົນກໍ ຕອນນີ້ຄົນກຳລັງມາລະ ເລີ່ມຫຼາຍຂຶ້ນລະ. ຕອນນີ້ເວລາ 5 ໂມງ 20 ນາທີ ຄົນທີ່ເຂົາເຈົ້າມາອອກກຳລັງກາຍກະກຳລັງທະຍອຍກັນມາ. ຜູ້ທີ່ມີລູກມີຫຼານ ເຂົາເຈົ້າກໍພາກັນມານັ່ງຫຼິ້ນນີ້ ແລ້ວກໍມາອ້ອຍປາ ເຫັນບໍ່? ນັ່ງ ຢາກກັນເອົາລູກມາເບິ່ງປາ. ອັນນີ້ພັດຕາຄານລ້ານຊ້າງ. ນາຄານລ້ານຊ້າງ ຄືໃຫ້ບ່ອນທີ່ໃຜສາມາດມາເຊົ່າປະຊຸມ ຫຼືວ່າງານແຕ່ງງານດອງ ກໍສາມາດມາໃຊ້ບໍລິການນີ້ໄດ້. ອັນນີ້ຄົນກຳລັງທະຍອຍເຂົ້າມາ. ບ່ອນນີ້ຈະເປັນບ່ອນຈອດລົດທີ່ເຂົາເຈົ້າມາແລ່ນ ແລ້ວກໍມາຝາກລົດຢູ່ນີ້. ຝາກລົດຜູ້ໜຶ່ງ 5000 ກີບ. ກໍຊິປະມານນີ້ເນາະ. ອ້ອມນີ້ກໍຈະເປັນບ່ອນທີ່ເພິ່ນເຂົາເຈົ້າແລ່ນຄືກັນ ແລ່ນອ້ອມວົນໄປວົນມາ ຈະເປັນຕອນແລງນັ້ນນີ້ແຫຼະ. ຕອນນີ້ຄົນກຳລັງທະຍອຍເຂົ້າມາ. ຢູ່ໃນນີ້ເພິ່ນກໍມີຄົນຍາມຄືກັນ. ອັນນີ້ແມ່ນບ່ອນນອນຄົນຍາມ ຄົນທີ່ເຝົ້າຢູ່ນີ້. ໂດຍມື້ນີ້ກະຊິຖ່າຍພໍປະມານນີ້ເນາະ. ດຽວເທື່ອໜ້າຊິພາໄປໃສຫັ້ນ ຢ່າລືມກົດຕິດຕາມ ກົດໄລ ກົດແຊໃຫ້ແດ່ເດີ.